ມາພໍ້ກັນຄັ້ງແລກແລ້ວເນາະ ຫຼັງຈາກທີ່ຄຸຍໃນໂທລະສັບວ່າຊັ້ນເນາະ. ຈັກເດືອນເອື້ອຍ? ຊິເຂົ້າ 4 ເດືອນ. ປາ ຫຼາຍເດືອນແລ້ວເນາະ ເພິ່ນຄົບຫາດູໃຈກັນພີ່ນ້ອງເອີຍ ຄຸຍກັນຜ່ານໂທລະສັບ. ມາເຫັນກັນຄັ້ງແລກແລ້ວຮູ້ສຶກຈັ່ງໃດເອື້ອຍ? ດຽວຖາມຄວາມຮູ້ສຶກເອື້ອຍແຕ້ວກ່ອນ. ຖືວ່າເພິ່ນນີ້ຈິງໃຈເນາະ ມາ 200-300 ໂລພີ່ນ້ອງເອີຍ ມາເພາະວ່າໃຈສັ່ງມາເນາະ. ຕາມຫາຮັກແທ້ຫວາ? ຕາມຫາຮັກແທ້. ໂອ້ໂທ້ ເຈົ້າບໍ່ຮູ້ຈັກກັນດົນກ່ອນນີ້ ຖ້າຊັ້ນກໍບໍ່ໄດ້ຈ້າງແລ້ວບໍ່? ເຈົ້າຂອງເຮັດເອງ. ເຈົ້າກໍເຮັດເປັນບໍ່ເຮືອນ? ໄດ້ເບິດ. ໄດ້ເບິດ ເປັນຊ່າງບໍ່? ແມ່ນນະ. ຄັກແລ້ວບາດນີ້ເນາະ ເອື້ອຍແຕ້ວ ໄດ້ແຟນເປັນຊ່າງເນາະ. ເຮັດວຽກກໍ່ສ້າງນີ້ແມ່ນບໍ່ຮັບຕັ້ງແຕ່ບົວກັບເພດານ ເພາະວ່າວຽກໂຕນີ້ນີ້ມັນຊ້າ ແລະແຮງງານເຮົາມັນບໍ່ຫຼາຍ. ໂດຍ ໂດຍ. ເປັນຊ່າງເນາະ. ເປັນວຽກກໍ່ສ້າງ ເປັນຕີກອງ ຕີຜັງຕັ້ງເສົາ ນັບຕັ້ງແຕ່ຕີຜັງຕັ້ງເສົາຈົນຮອດຫຼັງຄາພຸ້ນແຫຼະ. ໂອ້ ແມ່ນໄດ້ເບິດ. ສຸດຍອດເລີຍເນາະ. ເຂົ້າລູກຕອກລູກຕິ່ງໄດ້ເບິດ ອອກຫຼອກອອກເຫຼັກຫຍັງໄດ້ເບິດ. ໂອ້ ຫາກິນງ່າຍແລ້ວບາດນີ້ເນາະ ມີອາຊີບຕິດໂຕແລ້ວ. ຄັກໆໆ ເຮັດເປັນເບິດຊຸຢ່າງ. ກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງບ່າວຈິດບ້ານໂຄກອີກແລ້ວພີ່ນ້ອງເອີຍ. ສະບາຍດີ ບັນຍາກາດຍາມບ່າຍໆ ຕອນນີ້ບ່າວຈິດກໍໄດ້ເດີນທາງມາຢູ່ທີ່ບ້ານເອື້ອຍແຕ້ວເນາະ ຫຼືວ່າບ້ານດົງໝາກຢາງນັ້ນເອງ ມາຢ້ຽມມາຢາມທາງເອື້ອຍແຕ້ວກ່ອນ. ພໍດີບ່າວຈິດໄດ້ຂ່າວມາວ່າ ທາງຜູ້ບ່າວ ຫຼືວ່າແຟນຂອງເອື້ອຍແຕ້ວເນາະ ເພິ່ນໄດ້ມາຫາເອື້ອຍແຕ້ວຮອດເຮືອນເລີຍເນາະພີ່ນ້ອງເອີຍ. ມື້ນີ້ບ່າວຈິດກໍຢາກຊິມາຫາ ມາຢ້ຽມມາຢາມ ມາເບິ່ງໜ້າເບິ່ງຕາທາງອ້າຍຊາຍກ່ອນເນາະພີ່ນ້ອງ ເປັນແນວໃດ ຊິຫຼໍ່ຄືຢູ່ໃນກ້ອງຢູ່ບໍ່ ຢາກມາເຫັນກັບຕາເນາະ. ມື້ນີ້ກໍຊິພາ FC ມາທຳຄວາມຮູ້ຈັກກັບເພິ່ນອີກເທື່ອໜຶ່ງເນາະ. ນີ້ ຊື່ສຽງລຽງນາມເພິ່ນມາແຕ່ໃສເນາະພີ່ນ້ອງເອີຍ. ມາທຳຄວາມຮູ້ຈັກກັບແຟນຂອງເອື້ອຍແຕ້ວ. ຕອນນີ້ເພິ່ນກະຢູ່ກັນທາງໃນເນາະ ຟັງເພງຢູ່ທາງໃນພຸ້ນພີ່ນ້ອງເອີຍ. ເອົາ ດຽວຊິເຂົ້າໄປທັກທາຍທັງສອງຄົນກ່ອນນະ. ບ່າວຈິດກະມາສະແດງຄວາມຍິນດີ ແລະກະດີໃຈນຳເອື້ອຍແຕ້ວ ເພາະວ່າຕໍ່ໄປນີ້ເພິ່ນກະຊິໄດ້ມີເສົາຫຼັກຂອງຄອບຄົວເນາະ. ໂອເຄ ເຂົ້າໄປທັກທາຍເພິ່ນກ່ອນ. ບັນຍາກາດຍາມບ່າຍໆ ມື້ນີ້ກະຮູ້ສຶກວ່າຊິແດດເນາະ ແດດແຮງ ແດດກ້າ. ໂອ້ ຟັງເພງຢູ່ໃນພຸ້ນເນາະ. ບ່າວຈິດຮ້ອງຊິໄດ້ຍິນຢູ່ບໍ່ນີ້? ເອື້ອຍແຕ້ວ ເອື້ອຍແຕ້ວເອີຍ ຢູ່ເຮືອນຢູ່ບໍ່? ຮ້ອງຈົນເມື່ອຍເນາະ. ໂອ້ ເປີດເພງຟັງບໍ່ໄດ້ຍິນບໍ່? ບໍ່ກ້າເຂົ້າແລ້ວເນາະ. ໂອ້ ຫັນມາທາງນີ້ເນາະ ທາງແມ່ຕູ້ເພິ່ນ. ເອົາໄປໃສເດ້ນີ້? ອອກມຸງຖຽງກັນ. ໂອ້ ໄປນີ້ຈ້າເຈົ້ານີ້. ເອົ້າ ກະໄດ້ນະ ໄປມຸງຖຽງບໍ່? ເຮັດເອງບໍ່ນີ້? ເຮັດເອງແລ້ວ ບໍ່ມີຜູ້ຊາຍໜຶ່ງບໍ່? ໂອ້ ເຮັດເອງພີ່ນ້ອງເອີຍ. ໄມ້ຫຼຸດ ເອົາໄປມຸງຖຽງວ່າຊັ້ນເນາະ. ແມ່ເພິ່ນເຮັດເອງເລີຍພີ່ນ້ອງເອີຍ. ເຮັດເອງ ສານເອງ ເຮັດເອງເບິດຊຸຢ່າງ ມຸງເອງ. ປາດໂທ້ ສອງເທື່ອຕົວນີ້ແຫຼະ. ແຮງກວ່າຜູ້ຊາຍອັນນີ້ເນາະ ເອົາໄປມຸງເອງເລີຍ. ພຸ້ນລະ ຢູ່ນາພຸ້ນລະ. ໄປມຸງຖຽງວ່າຊັ້ນເນາະ. ສະບາຍດີອາວ. ໂອ້ຍ ສະບາຍດີເດີ. ປາດໂທ້ ສະບາຍດີເດີເອື້ອຍແຕ້ວເດີ. ໂດຍ ຂອງຝາກນະ. ແລ້ວບໍ່ເຂົ້າໂລດ ເປີດປະຕູ. ບໍ່ກ້າເຂົ້າແລ້ວເນາະ. ບໍ່ເປັນຫຍັງ ເປັນຫຍັງ ເຂົ້າໄປຫຼິ້ນໃນເຮືອນ. ໄປໆ ເຂົ້າໄປໃນເຮືອນໄປ. ມາຜູ້ດຽວບໍ່? ແມ່ນໆ ມາຜູ້ດຽວນີ້ແຫຼະ. ມາເບິ່ງກ່ອນວ່າ ມາຮອດມື້ເຊົ້ານີ້ບໍ່? ມື້ວານນີ້ ມື້ວານນີ້. ອໍ ສະບາຍດີອີກເທື່ອໜຶ່ງເດີ. ສະບາຍດີ. ໂດຍ ມາເຫັນຕົວຈິງ ຄືຫຼໍ່ກວ່າໃນກ້ອງອີກເນາະ. ທຳມະດາ ທຳມະດາ. ເຮີ້ຍ ເລີ ເອົາໄວ້. ເອົາ ຍັງຂີ້ດື້ຢູ່ບໍ່? ຄືເກົ່າແຫຼະ ຄືເກົ່າເນາະ. ດື້ກວ່າເກົ່າຊ້ຳນະ. ມື້ນີ້ກະມາຢ້ຽມມາຢາມເນາະ ນ້ອງສູ່ນຸ່ງກິນ. ສະບາຍດີຢູ່ບໍ່? ໂດຍ ສະບາຍດີຢູ່ ສະບາຍດີຢູ່ເນາະ. ນອນຫຼັບຄັກຢູ່ເນາະ. ນອນໄດ້ຄືນໜຶ່ງແລ້ວເນາະ. ໂດຍ ມາກໍຝັນດີຢູ່ບໍ່? ຝັນດີຢູ່ບໍ່? ໂອ້ ຝັນເຫັນຫຍັງ? ຝັນເຫັນເລື້ອຍເປື່ອຍໄປແຫຼະ. ກໍຖືວ່າຝັນດີຢູ່ ຝັນດີຢູ່ເນາະ. ເຫັນຮອດຕັ້ງແຕ່ເມື່ອວານ ຮອດຈັກໂມງນະ? ຮອດຕອນ 3 ໂມງ. 3 ໂມງແລງ. ອອກແຕ່ 8 ໂມງ ຮອດ 3 ໂມງ. ໂອ້ ຂໍຖາມຊື່ສຽງລຽງນາມໜ່ອຍເດີ. ຊື່ໃດ? ພອນ. ຊື່ພອນ. ຕອນນີ້ອາຍຸຈັກປີລະ? 30 30 31. 30 ຕົ້ນໆເນາະ. ໂດຍ ກໍຍັງແບບຍັງຫຼໍ່ຢູ່ເນາະພີ່ນ້ອງເອີຍ ຍັງດູດີຢູ່ເນາະ. ກໍປະມານລຸ້ນລາວຄາວດຽວກັນກັບເອື້ອຍແຕວເພິ່ນເນາະ. ມາແຕ່ທາງໃດນີ້? ມາຕັ້ງແຕ່ແຂວງບໍລິຄຳໄຊ. ບໍລິຄຳໄຊ. ຢູ່ແຖວໃດເນາະ? ຢູ່ທາງເໜືອພຸ້ນບໍ່? ແມ່ນແຫຼະ ຢູ່ເມືອງທ່າພະບາດ. ມານີ້ຈັກຮ້ອຍໂລ? ປະມານ 300 400. ປາດໂທ້ 300 ໄດ້ 300 ໂລ 300 ກວ່າປະມານ. ໄກພໍສົມຄວນເນາະ. ໂດຍ ເພາະວ່າ 270 ໂລນີ້ກໍຮອດທ່າແຂກ. ໂອ້ ຂີ່ລົດເໝົາມາ ລົດທົວມາ? ຂີ່ລົດໂດຍສານ ລົດເມ ລົດໂດຍສານມາ. ປ້າ ເພິ່ນເອົານ້ຳມາຕ້ອນຫຼາຍແທ້ນີ້. ເອົ້າ ມາພໍ້ກັນຄັ້ງແລກແລ້ວເນາະ ຫຼັງຈາກທີ່ຄຸຍໃນໂທລະສັບວ່າຊັ້ນເນາະ. ຈັກເດືອນເອີຍ? ຊິເຂົ້າ 4 ເດືອນ. ປ້າ ຫຼາຍເດືອນແລ້ວເນາະ ເພິ່ນຄົບຫາດູໃຈກັນພີ່ນ້ອງເອີຍ ຄຸຍກັນຜ່ານໂທລະສັບ. ມາເຫັນກັນຄັ້ງແລກແລ້ວຮູ້ສຶກຈັ່ງໃດເອື້ອຍ? ດຽວຖາມຄວາມຮູ້ສຶກເອື້ອຍແຕວກ່ອນ. ອາຍ. ອາຍບໍ່? ປາຈິດກະເບິ່ງເພິ່ນຢູ່ເນາະ ເບິ່ງຄລິບຈາກເອື້ອຍບຸນເອົາລົງຫັ້ນແຫຼະ. ຄິດວ່າມາຮອດມື້ເຊົ້ານີ້ໄດ໋ນີ້. ວານນີ້. ອໍ ເພິ່ນເອົາຄລິບລົງເຊົ້ານີ້ເນາະ. ປາຈິດເຫັນກະທາງເອື້ອຍແຕວນີ້ອາຍເນາະ. ທາງອ້າຍຊາຍເພິ່ນເນາະ ກະເປັນແນວໃດຄວາມຮູ້ສຶກ ຖາມແດ່. ກະທຳມະດາ ທຳມະດາເນາະ. ກໍບໍ່ໄດ້ ບ່າວສາວມັນກໍເປັນທຳມະດາແຫຼະ ມັນກໍຕ້ອງມີການເຂີນອາຍກັນເດ້. ແມ່ນເນາະ ບ່າວສາວ. ບ່າວຈິດກະເຄີຍຜ່ານມາຢູ່ເນາະ ພໍ້ກັນຄັ້ງແລກກະອາຍໆແດ່ຈັກໜ້ອຍເນາະ. ຮ້ອນເນາະມື້ນີ້ເນາະ ບັນຍາກາດຮ້ອນອ້າວພີ່ນ້ອງເອີຍ. ເພິ່ນບອກວ່າເອົາແດດມາຝາກ ກະແດດແທ້ແດດວ່າ. ເຈົ້າບໍ່ ເອົາແດດມາຝາກຕິ ເອົາແດດມາຝາກ ຫຼັງຈາກທີ່ມືດຄຶ້ມເນາະຕອນນະ. ຝົນຕົກຄູ່ມື້. ແມ່ນ ຕົກຄູ່ມື້ ບັດທາງອ້າຍເພິ່ນມາແລ້ວແດດຈັ່ງປ້າງບາດນີ້ເນາະ. ເອົາແດດມາຝາກ. ເພິ່ນເດ້ບອກວ່າເອົາແດດມາຝາກເດ້. ບໍ່ຍາກດອກ ວ່າຂ້ອຍໄປກັບຟ້າແດດໂລດວ່າ. ເນາະ. ກະດີໃຈນຳເອື້ອຍແຕວໄດ້ບາດນີ້ເນາະ ຊິມີເສົາຫຼັກຄອບຄົວໄດ້ບາດນີ້. ໂດຍ ທາງເຮົາກັບນັບຖືທັງເອື້ອຍແຕວນີ້ແຫຼະ ເປັນເອື້ອຍ ມາຢ້ຽມມາຢາມເພິ່ນຕັ້ງແຕ່ເພິ່ນເຮັດເຮືອນໃໝ່ໆນີ້ແຫຼະເນາະ. ກໍນັບຖືເພິ່ນ ເພິ່ນເອງກໍເປັນເອື້ອຍຜູ້ໜຶ່ງເນາະ. ເສຍທີຕັ້ງແຕ່ວ່າບໍ່ຮູ້ຈັກກັນດົນກ່ອນນີ້ ຄັນຊັ້ນກໍບໍ່ໄດ້ຈ້າງແລ້ວບໍ່ ເຈົ້າຂອງເຮັດເອງ. ເຈົ້າກໍເຮັດເປັນບໍ່ເຮືອນ? ໄດ້ເບິດ. ໄດ້ເບິດ ເປັນຊ່າງບໍ່? ແມ່ນນະ. ຄັກແລ້ວບາດນີ້ເນາະ ເອື້ອຍແຕວ ໄດ້ແຟນເປັນຊ່າງເນາະ. ເຮັດວຽກກໍ່ສ້າງນີ້ແມ່ນບໍ່ຮັບຕັ້ງແຕ່ບົວກັບເພດານ. ເພາະວ່າວຽກໂຕນີ້ນີ້ມັນຊ້າ ແລະແຮງງານເຮົາມັນບໍ່ຫຼາຍ. ໂດຍ ໂດຍ. ເປັນຊ່າງເນາະ ເປັນວຽກກໍ່ສ້າງ ກໍ່ສ້າງ ເປັນຕີປອກຕີຜັງຕັ້ງເສົາ ນັບຕັ້ງແຕ່ຕີຜັງຕັ້ງເສົາຈົນຮອດຫຼັງຄາພຸ້ນແຫຼະ. ໂອ້ ແມ່ນໄດ້ເບິດ. ສຸດຍອດເລີຍເນາະ. ເຂົ້າລູກຕອກລູກຕິ່ງໄດ້ເບິດ ອອກຫຼອກອອກເຫຼັກຫຍັງໄດ້ເບິດ. ໂອ້ ຫາກິນງ່າຍແລ້ວບາດນີ້ເນາະ ມີອາຊີບຕິດໂຕແລ້ວ. ຄັກໆໆ ເຮັດເປັນເບິດຊຸຢ່າງ ອາຊີບຊ່າງເນາະພີ່ນ້ອງເອີຍ. ຕາມສັ່ງ ເຮັດໄດ້ເບິດ. ເຮັດແບບຊົງແບບນີ້ກໍໄດ້ບໍ່? ໄດ້ເບິດ ໄດ້ເບິດ ຊົງສະໄຕລ໌ຕ່າງປະເທດ. ນີ້ເພິ່ນຮູ້ອີ່ຫຼີເດ້ພີ່ນ້ອງເອີຍເນາະ. ອັນນີ້ເຂົາຮ້ອງວ່າ 6 ຄູນ 6. 6 ຄູນ 6. 6 ຄູນ 9. 6 ຄູນ 9 ໂອ້. 3 ຄູນ 3 3 3 9 6 ຄູນ 9. ອໍ ຍອມແລ້ວບ່າວຈິດນີ້ ເລື່ອງສ້າງເລື່ອງແປງນີ້ ເລື່ອງມ້າງນີ້ໄດ້ຢູ່. ໂອ້ ຄັກໆເນາະ. ຢູ່ບ້ານພຸ້ນກໍເຮັດວຽກກໍ່ສ້າງ. ໝົດຄົບ. ໝົດຄົບຄົນເນາະ. ມານອນຢູ່ເຮືອນລ້າໆ 2 ເດືອນຫຍັງວະ. ລົງນາ ບໍ່ມີລາຍໄດ້ເລີຍ. ລົງນາເນາະ ຊ່ວງນີ້ກໍຍັງແລ້ວນາ ແລ້ວແລ້ວ. ມາຫາເພິ່ນນີ້ ຮັບປາກເພິ່ນວ່າຊິມາເດ້. ເອີ ແລ້ວແລ້ວບໍ່ຕອນນີ້ນະ? ແລ້ວແລ້ວ. ເຮັດນາຫວ່ານບໍ່? ໂດຍ. ເອີ. ໃສ່ເຂົ້າ ກຂ 10. ຫາກະແລ້ວບໍ່? ແມ່ນແຫຼະ. ຫາກະແລ້ວເນາະ. ນາຜູ້ອື່ນກໍແລ້ວດົນເບິດແລ້ວ ແລ້ວແຕ່ດົນພຸ້ນແຫຼະ ຄັນວ່ານາຜູ້ອື່ນ ເພາະວ່າເຮົາໃສ່ ກຂ 10 ແລ້ວເຮົາຫວ່ານຫຼ້າໝູ່. ເຂົາເຈົ້າຫວ່ານໄດ້ປະມານໝ່ອງສາມທິດ ເຮົາຈັ່ງຄ່ອຍວ່າໄດ້ໄຖຫວ່ານ. ໂອເຄນະ ຫາກະແລ້ວນີ້ວ່ານາ. ແມ່ນແຫຼະ. ຫາກະແລ້ວແລ້ວກໍມາເລີຍ. ແລ້ວໄດ້ສອງມື້. ສອງມື້. ພັກຢູ່ເຮືອນຫັ້ນສອງມື້ກໍມາ. ໂອ້ ພໍດີມື້ນີ້ເປັນມື້ທີສີ່. ເອີຍ. ພໍດີອອກມາກໍມາ ເພິ່ນກໍໂທຫາ ມາຮອດໃສແລ້ວເພິ່ນວ່າ. ເອື້ອຍບຸນເພິ່ນວ່າ ຫ້ວຍ ເຄິ່ງຊົ່ວໂມງ ຄືວ່າມັນຫຼາຍເຄິ່ງຊົ່ວໂມງແທ້ເພິ່ນວ່າ. ເອີ ລົດມາເພຢູ່ທ່າແຂກຫັ້ນ. ເອີ ແລ້ວຕໍ່ລົດ ເອີ ເຈົ້າຕໍ່ລົດໃຫ້ຢູ່ທ່າແຂກ. ເອີ ແຕ່ວ່າກໍໃຈບໍ່ດີເນາະ. ໂອ້ຍ ຕົ້ມຂ້ອຍບໍ່ວ່າຫັ້ນເນາະ. ບໍ່ແມ່ນເນາະ ເພິ່ນ ທາງພີ້ກໍຄອງຖ້າຢູ່. ມາຢູ່ບໍ່ ຫຼືວ່າຕົວະເນາະ. ເພິ່ນກໍບໍ່ຕົວະຈັບເຈືອເນາະ ມາຈະມາຮອດມາເຖິງພີ່ນ້ອງເອີຍ. ຊິເອົາຢາງບໍ່ ມາ ເຮົາກໍມາແລ້ວເນາະ. ໂດຍ ກໍຖືວ່າເພິ່ນນີ້ຈິງໃຈເນາະ ມາ 200-300 ໂລພີ່ນ້ອງເອີຍ ມາເພາະວ່າໃຈສັ່ງມາເນາະ. ເອີ ຕາມຫາຮັກແທ້ຫວາ ຕາມຫາຮັກແທ້. ໂອ້ໂທ້ ຮອດແລ້ວເນາະ. ເອົ້າ ຈັ່ງໃດກະໃຫ້ຮັກໃຫ້ແພງກັນໄວ້ບັດນີ້ເດີ. ໂດຍ. ກໍເໝາະສົມກັນຢູ່ດອກເນາະນີ້ ຜູ້ງາມຜູ້ຫຼໍ່ພີ່ນ້ອງເອີຍ. ນີ້ເພິ່ນເປັນຊ່າງເນາະ ຊ່າງກໍ່ສ້າງ ເຮັດໄດ້ເບິດ ເຮັດເຮືອນເຮັດຊານ ເຮັດກຳພອກກຳແພງໄດ້ເບິດ ເຮັດກຳແພງໄດ້ເບິດເນາະ. ກໍຖືວ່າອາຊີບ ໂດຍ ອາຊີບນີ້ກໍຫາກິນງ່າຍເດ້ເນາະ ກໍ່ສ້າງພີ່ນ້ອງເອີຍ ແລ້ວກໍລາຍໄດ້ດີນຳ. ມີແຕ່ບົວ ເຮົາບໍ່ຮັບ ມັນຊ້າ ອີກຢ່າງໜຶ່ງ ແລ້ວສີມືເຮົາກໍບໍ່ປານໃດ. ນຳບົວ ເຮົາເຄີຍເຮັດເຄີຍປັ້ນຢູ່ ແຕ່ວ່າມັນບໍ່ປານໃດຫັ້ນນະ. ເຮົາເຮັດບໍ່ເກັ່ງ ເຮົາເລີຍບໍ່ຢາກຮັບ. ເອີ ຄຳວ່າດົນ ບໍ່ວ່າດົນໄປພຸ້ນເດ້ ເຮັດງານຕົວເອງແລ້ວຈັ່ງຄ່ອຍວ່າຮັບເຂົາເຈົ້າ. ໂດຍ ດີ ມີແຕ່ບົວກັບກະທົງຫັ້ນແຫຼະ ແມ່ນບໍ່ຮັບ ນອກນັ້ນຮັບເບິດ. ນອກນັ້ນຮັບເບິດເນາະ ອອກຫຼອກອອກເຫຼັກໄດ້ເບິດ ຕິດປະຕອກປະຕູອັນໃດໄດ້ເບິດ ເຂົ້າບອກເຂົ້າບານໄດ້ເບິດ. ສຸດຍອດ ສຸດຍອດ ເກັ່ງຫຼາຍເນາະ. ໂອ້ ຄັກແລ້ວແນວນີ້ເນາະ. ແຕ່ບໍ່ຕ້ອງຫາຊ່າງໃສ່ແລ້ວບັດນີ້ ມີຊ່າງຢູ່ເຮືອນແຫຼະເນາະ. ເອີ ຄັກໆໆ ແມ່ນແຕ່ເຮົາກໍວ່າເຮົາເອົາຖືກນະ ເຮືອນຫຼັງຊ່ຳນີ້ນີ້ ພ້ອມຂຶ້ນຢູ່ນີ້ ແຕ່ວ່າບໍ່ໄດ້ທາສີ ໂບກໃຫ້ ແລ້ວກໍເທພື້ນ ຕິດກະໂຫຼ. ໄລ່ລວມຄ່າຊ່າງ ແຕ່ວ່າບໍ່ໄດ້ຕີເພດານ ຂຶ້ນກະທົງອັນເດີ ລຽບຮ້ອຍເບິດເນາະ. ແຕ່ວ່າບໍ່ໄດ້ຕີເພດານ ບໍ່ໄດ້ຕີເພດານ ບໍ່ໄດ້ປັ້ນບົວ. ແລະແມ່ນພ້ອມຂຶ້ນຢູ່ນີ້ ເຂົາວ່າໄລ່ເປັນຄ່າມືກໍຕົກຢູ່ປະມານໝ່ອງ 55 ຫຼື 60 ຫຼັງນັ້ນ. ເອີ ໄດ້ຂຶ້ນຢູ່ເລີຍ ເປັນບອກເປັນບານເຮົາຕິດໃຫ້ເບິດ ໄດ້ເບິດ. ໂອ້ ສຸດຍອດເນາະ ຖ້າວ່າບ່າວຈິດມີຊິມາຫາຈ້າງທາງພີ້ແລ້ວຊະເນາະ. ກໍຖືວ່າເຮົາຮັບຖືກເລີຍ. ຖືວ່າບໍ່ແພງເນາະ ລາຄາກັນເອງ. ໂອ້ ຄັກໆໆໆ ລາຍການເລີຍ. ເຮົາກໍເຄີຍຮັບ ຂ້ອຍກໍເຄີຍຮັບຢູ່ສອງສາມເທື່ອ ແຕ່ວ່າມັນຮັບເປັນຫຸ້ນນຳກັນຫຼາຍຄົນ. ອໍ ຫຼາຍຄົນເນາະ ແບບວ່າສ່ວນຫຼາຍກໍແມ່ນໝູ່ຊອກມາ ແຕ່ວ່າເຮົາເປັນຜູ້ແບກ. ແບກໜ້າວຽກ. ໂດຍ. ເງິນລະປັນທໍ່ກັນ. ຖ້າວ່າມີວຽກແຖວນີ້ກະ ເປັນມຸງຊິງກອກຊິງເກິນນີ້ໄດ້ເບິດ ໄດ້ເບິດ. ໂອ້ ສີ່ພັອກສີ່ແພັກອັນນີ້ ສຸດຍອດເນາະ. ຕັດໂຄງຫຼັງຄານີ້ ເຈົ້າຊິຢາກຕັດກຸບບໍ່ ຕັດຊົງໃດ ຂໍພຽງແຕ່ວ່າມີແບບ ຫຼືວ່າມີປະຫຼັງມາໃຫ້ເບິ່ງ. ເອີ ແລ້ວແມ່ນຕັດໃຫ້ໄດ້ ໄດ້ເບິດສູ່ງານເນາະ ກັບ ພໍເຮັດໄດ້ໂຕນີ້ ເພາະວ່າເບິ່ງປະຫຼັງອອກຢູ່. ເພື່ອເຮົາໃຈເອົາເດ້ ນຳວຽກກໍ່ສ້າງ ກໍບໍ່ໄດ້ໄປຮຽນໄປເອີຍໃດດອກ ເພາະວ່າອາຍຸ 12 ປີນີ້ຖືວ່າຫິ້ວຄູປູນແລ້ວ. ເອີ ກໍຄືເຮັດແຕ່ນ້ອຍເລີຍ. ນັ້ນແຫຼະ ເຮັດວຽກແຕ່ນ້ອຍກໍມັນເປັນເອງມັນວ່າຊັ້ນເນາະ ບໍ່ໄດ້ໄປເຮັດທາງໃດ. ເຮົາເບິ່ງ ຄືຂ້ອຍເບິ່ງນີ້ ຂ້ອຍເບິ່ງເຮັດໃຫ້ຂ້ອຍເຫັນເທື່ອດຽວ ຂ້ອຍເຮັດເປັນໂລດ. ຄືປັ້ນພວກປັ້ນພະອັນນີ້ຂ້ອຍໄດ້ເບິດນີ້ ພະພຸດທະຮູບນັ່ງຢູ່ ແບບຄືຢູ່ວັດ. ວຽກອັນງານສິນນີ້ກໍໄດ້ບໍ່? ໄດ້ ປັ້ນຮູບພະ ປັ້ນນາກ ໂອ້ ນາກເກົ້າສຽນ ຂ້ອຍປັ້ນກໍສອງໂຕຢູ່ວັດພູພະຈັນ. ຍາວ 68 ແມັດ. ມີຮູບຖ່າຍຢູ່ບໍ່? ມີຮູບຖ່າຍໃຫ້ເບິ່ງຢູ່ບໍ່? ຮູບຖ່າຍຫວາ? ຮູບຖ່າຍນີ້ແມ່ນ ມັນຢູ່ນຳເຟສເກົ່າ. ອໍ ໂດຍ ໂດຍ ກໍຄືງານສິນນີ້ກໍໄດ້ອີກ. ໂດຍ ມີຄວາມສາມາດຫຼາກຫຼາຍດ້ານເລີຍ. ປັ້ນນາງທໍລະນີບໍ່ຈັ່ງຊີ້ ປັ້ນນາກ ປັ້ນພະພຸດທະຮູບບໍ່ຈັ່ງຊີ້ ລະແມ່ນໄດ້. ແລ້ວກໍລົງສີເອງບໍ່? ກໍລົງສີເອງແຫຼະ. ຄັນເຮົາຢາກໃຫ້ມັນນຽບແທ້ໆກໍໄດ້ ແຕ່ວ່າເຄື່ອງມືເຈົ້າຕ້ອງຊື້ມາ ແບບຕ້ອງມີຄົບເນາະ. ແບບວ່າອຸປະກອນມັນ. ໂອ້ ເຮົາເຮັດໃຫ້ນຽບເລີຍກໍໄດ້ ເປັນເນື້ອຄົນເລີຍກໍໄດ້. ບໍ່? ຂໍພຽງແຕ່ວ່າເຄື່ອງມືເຮົາຄົບ. ຂໍແຕ່ວ່າເຄື່ອງມືຄົບນີ້ສາມາດເຮັດໄດ້ເບິດ. ຮູບປັ້ນພະຍານາກ ຮູບປັ້ນແມ່ທໍລະນີ ຮູບ ຄັນວ່າເຮົາຢາກໃຫ້ມັນນຽບແທ້ໆນີ້ ຢາກໃຫ້ມັນແບບເຫຼື້ອມຜິນໆເລີຍນີ້ ເຮົາເອົາສີລົດນີ້ມາໂປ້ ໂປ້ແລ້ວກະດາດຊາຍພັດ ພັດແລ້ວລົງສີເຄືອບເງົາ ເຫຼື້ອມ. ໂອ້ ເນາະ ພີ່ນ້ອງ ສຸດຍອດແຮງອີ່ຫຼີເນາະ ເພິ່ນມີຄວາມສາມາດຫຼາກຫຼາຍ ຫຼາກຫຼາຍດ້ານເລີຍ. ກ່ອນຊິໄປເປັນງານສິນກໍຢູ່ນຳຄູບາເພິ່ນ 4 ປີ. ອໍ ຈັ່ງຄ່ອຍວ່າເປັນ. ໂດຍ ໂດຍ ທັງຖືກຮ້າຍ ທັງຖືກເພິ່ນຮ້າຍແດ່ແຫຼະ ຈັ່ງຄ່ອຍເປັນ. ໃຈບໍ່ເອົາເດ້ ຊັ້ນງານສິນຕອນທຳອິດເນາະ ມັນວຽກໜັກວຽກປູນ ແບກປູນຂຶ້ນເທິງໜ້າຜາເນາະ ປັ້ນຢູ່ເທິງໜ້າຜາເລີຍ. ພາກັນເຮັດໄປເຮັດໄປ ເພິ່ນກໍ ເຮົາບໍ່ເຂົ້າໃຈຕົວໃດ ເຮົາກໍຖາມເພິ່ນແຫຼະ ເພິ່ນກໍແນະນຳໃຫ້. ເພິ່ນບອກວ່າເຈົ້າເບິ່ງນຳໂທລະສັບ ເອົາໄປເອົາມາເປັນນຳໂທລະສັບຫັ້ນ. ເບິ່ງນຳໂທລະສັບກໍເປັນໂລດ. ຄັກໆເນາະ ກໍຄືທາງອ້າຍນີ້ເພິ່ນກະເຂົ້າໃຈງ່າຍເນາະ. ແມ່ນແຫຼະ ເບິ່ງເທື່ອດຽວກໍສາມາດເຮັດໄດ້ເລີຍ. ຄືແຕ່ກີ້ນີ້ແມ່ນ ຄືໄປຢູ່ອັນສາລະວັນນີ້ກໍ ເຮົາກໍເຄີຍແບກພວກນາຍຊ່າງໃຫຍ່ເຂົາເຈົ້າ. ຊ່າງໃຫຍ່ນີ້ຕັດກະໂຫຼກ ຄືຈຸມມະລີໃສ່ຊິງເກິນເນາະ. ຕັດໂຄງຫຼັງຄາຈຸມມະລີນີ້ ມັນເປັນຫົກຫຼ່ຽມດອກຈິກເນາະ. ໂດຍ ນາຍຊ່າງ ຊ່າງໃຫຍ່ຕັດໃສ່ບໍ່ໄດ້. ເຮົາເຄີຍຂຶ້ນແບກໃຫ້ ເຮົາໄປຂຶ້ນໄປເຮັດ ໂອ້ ຄັກເລີຍນະ. ຍອມແລ້ວບ່າວຈິດນີ້ເນາະ ເລື່ອງງານຊ່າງງານສິນນີ້ ຍອມ ຍອມ ຍອມ. ສຸດຍອດຫຼາຍ. ເຮົາເຮັດໄດ້ເບິດນະ ຄືຝາເຮືອນນີ້ຄືກັນ ເຮົາຢາກໃຫ້ມັນເຫຼື້ອມຜິນເລີຍກໍໄດ້. ຄັນວ່າງານທຳມະດາມັນກໍຂຶ້ນຕາມງານ ຄັນວ່າເຮົາຊິເອົາງານເນັ້ນງານສີມືແຕ່ວ່າຊ້າ. ຄັນຫາກວ່າງານລະອຽດແຕ່ວ່າບໍ່ເນັ້ນສີມື ມັນກໍໄວ. ແບບນີ້ຖືວ່າບໍ່ຜ່ານນີ້ ເຂົາສັ່ງທຸບໂລດ. ຄັນຄືຢູ່ເຂດ ບໍ່ຜ່ານບໍ່ແນວນີ້ນະ? ແມ່ນແຫຼະ. ໂບກເຮືອນແນວນີ້ນີ້ ເຂົາສັ່ງທຸບໂລດ ເຂົາສັ່ງໃຫ້ຂຶ້ນປູນໃໝ່ໝົດ. ໂທ້ ແຕ່ຊ່ຳນີ້ນີ້ຍັງບໍ່ຜ່ານໄດ໋ ດຳດີແມ່ນເຮັດນຳວຽກນຳພວກອົດສະຕາລີ. ໂອ້ ເຮັດນຳພວກຝຣັ່ງ ເຮັດທາງຕ່າງປະເທດ. ແມ່ນແຫຼະ. ໂອ້ ປະສົບການຫຼາຍພີ່ນ້ອງ ປະສົບການ ເຂົາເຈົ້າຍິງກ້ອງນີ້ ເຂົາເຈົ້າບອກໄວ້ເລີຍນີ້ ໄດ້ທຸບໂລດນີ້. ເວລາຂຶ້ນໂບກຝາກຳແພງຈັ່ງຊີ້ນີ້ ຍັງຍິງກ້ອງ. ລະອຽດຄັກອີ່ຫຼີເນາະ. ກໍ່ອິດມອນເບົານີ້ ເຂົາບໍ່ໃຫ້ໃສ່ພຽກເດ້. ຕອນເຮົາໄປເຮັດຢູ່ໄທນີ້ ເຮັດຢູ່ອັນອຸດອນນີ້ ເຂົາຈະຍິງກ້ອງເອົາເລີຍ ກໍ່ອິດມອນເບົາຢ່າງດຽວ. ເຄີຍໄປເຮັດງານຢູ່ໄທບໍ່? ເຄີຍ. ປະສົບການຫຼາຍອີ່ຫຼີເນາະເພິ່ນນີ້ເນາະ ເຮັດວຽກ ກໍ່ສ້າງ ກ່ອນຊິເປັນວຽກກໍ່ສ້າງກໍຍ້ອນພໍ່ຫັ້ນແຫຼະ ພໍ່ເພິ່ນຮ້າຍ ແລ້ວກໍຢາກໃຫ້ເປັນວຽກຫັ້ນແຫຼະ ເພິ່ນຈະຄ່ອຍຮ້າຍ ຮ້າຍນຳວຽກນຳງານແຫຼະ ເຮັດແນວນັ້ນແນວນີ້ ເພິ່ນກໍແນະນຳໃຫ້ ກໍເລີຍເປັນ ພໍ່ເຈົ້າຂອງກໍເພິ່ນກໍເປັນຊ່າງເດ້. ຄັກໆໆໆ ເບິ່ງປະຫຼອກປະຫຼັງອັນດຽວກັບເພິ່ນແຫຼະສອນໃຫ້. ພໍ່ຂ້ອຍແຫຼະສອນ ງານ ແລ້ວກໍພວກແບບ ງານແບບຝຣັ່ງກໍເຮັດເປັນເບິດເນາະ. ແມ່ນແຫຼະ. ແຕ່ເລືອກຖືກຄົນແລ້ວເດີບັດນີ້ເດີ. ໃຫ້ເບິ່ງໃຫ້ແຍງກັນເດີບັດນີ້ ຄັກເດ້. ຟັງເພິ່ນເວົ້າມານີ້ ກໍຄືຊິບໍ່ທຳມະດາເນາະພີ່ນ້ອງ ປະສົບການຫຼາຍເນາະ ບໍ່ວ່າຊິເປັນງານສິນ ງານກໍ່ສ້າງເປັນເບິດ. ເອົ້າ ໄມ້ທາງຕາແລ້ວ ເອົ້າ ມັນດື້ ມັນບໍ່ພໍດື້. ເຫັນກັນບໍ່ພໍຮອດ 2 ຊົ່ວໂມງ ໂດດຂີ່ຄໍພຸ້ນ. ໂອ້ ມາພໍ້ກັນບໍ່ຮອດ 2 ຊົ່ວໂມງ ໂດດຂີ່ຄໍທັງພໍ່ເລີຍ. ເພິ່ນບໍ່ໄດ້ຢ້ານບໍ່? ຢ້ານແຕ່ຕອນພໍ້ໃໝ່ໆເນາະ ມາບັດນີ້ ຕອນຢູ່ຄິວລົດນັ້ນບໍ່ໃຫ້ໃກ້ເດ້. ເອີ ມາຮອດເຮືອນນີ້ ໂອ້ ຍົວະໄປຍົວະມາແລ້ວ 2 ຊົ່ວໂມງເອງ ປະມານໝ່ອງ 2 ຊົ່ວໂມງນີ້ແຫຼະ ໂດດ ໂດດຂີ່ຄໍເລີຍບາດນີ້. ເອີ ກໍຄືເຂົ້າກັນໄດ້ຢູ່ເນາະ ເຂົ້າກັນງ່າຍພີ່ນ້ອງເອີຍ. ລູກຍັງນ້ອຍຈັ່ງຊີ້ນີ້ ໃຫຍ່ມານີ້ບໍ່ຮູ້ເລີຍວ່າເຮົາເປັນພໍ່ເລີຍ. ແລ້ວເລີຍ. ເພິ່ນກໍຍັງບໍ່ທັນໄດ້ຈັກຄວາມໃດໆເນາະ ຍັງນ້ອຍຢູ່ນີ້. ສ່ຳນີ້ຍັງບໍ່ທັນຈື່ຄວາມນີ້. ເອີ ເອີ ວ່າຍັງຈື່ຄວາມນີ້ກໍຕ້ອງແມ່ນ 7-8 ປີ. ອາຍຸ 7-8 ປີເລີຍຈື່ແຫຼະ. ອັນນີ້ກໍຍັງນ້ອຍຢູ່ເນາະ. ແຕ່ຍັງຄິດຢູ່ວ່າມາຢູ່ພີ້ນີ້ ຢູ່ນຳລູກນຳເມຍຢູ່ພີ້ນີ້ ຫາເງິນຈັ່ງໃດເນາະ ຊິເຂົ້າຄົບຄົນຈັ່ງໃດເນາະ. ແນມເບິ່ງຄືວ່າມີຕັ້ງແຕ່ໄວລຸ້ນ ຄືວ່າມີຕັ້ງແຕ່ຜູ້ໂຫດໆແທ້. ເຮົາມານີ້ກໍຍັງບໍ່ຈັກຜູ້ໃດເນາະ. ແມ່ນແຫຼະ. ເປັນຄົນຕ່າງບ້ານຕ່າງເມືອງ ມາຢູ່ພີ້ກໍຍັງບໍ່ຈັກໃຜ. ກາງຄືນແລ້ວໄວລຸ້ນແຕກຍາວໆຢູ່. ໂທ້ ຢູ່ນີ້ບໍ່? ເອີ. ອໍ ຢູ່ບ້ານພຸ້ນບໍ່ມີເດ້. ບໍ່ມີເນາະ. ແຕ່ວືນໆຈັ່ງຊີ້ນີ້ ເຂົາເກັບໄປເບິດເລີຍຢູ່ພຸ້ນ. ເອີ ຄ່ຳມາແລ້ວຢູ່ແຕ່ເຮືອນແຫຼະ. ບໍ່ກ້າໄປທາງໃດເນາະ ຢູ່ມາ ກາຍ 12 ໂມງແມ່ນເຂົາມັດໂລດ ກັກໂຕເຈົ້າໄວ້ໂລດ. ໄປໄຖ່ເອົາ ລ້ານຫ້າ. ໂອ້ ໂຫດເນາະ ທາງພຸ້ນເນາະ. ເອີ ທາງພີ້ກາຍ 12 ໂມງ ມັນຊິວ່າຍາມບຸນບໍ່ ບໍ່ຍາມບຸນບໍ່ກ່ຽວ ກາຍ 12 ໂມງໄປແລ້ວແມ່ນຂໍພຽງແຕ່ວ່າເຫັນ. ກັກໂຕເຈົ້າໄວ້ໂລດ. ເອົາເນາະ ເຮົາກະມາກະປັບໂຕເນາະ ພະຍາຍາມປັບໂຕໄປ ຢູ່ໄປເລື້ອຍໆຫັ້ນແຫຼະ. ຢູ່ນີ້ວ່າ ໂອ້ ຊິຊອກຢູ່ ພາລູກຊອກຢູ່ຫາກິນຈັ່ງໃດ ພາລູກພາເມຍຊອກເງິນຫາຄຳຢູ່ທາງພີ້ເຮັດຈັ່ງໃດ. ເອີ ຂ້ອຍພັດເອົາໃຄຕັ້ງແຕ່ວ່າເຮັດວຽກກໍ່ສ້າງໄດ້. ເຂົ້າບອກເຂົ້າບານ ຕິດບອກຕິດບານໄດ້ເບິດ. ຕີຜັງຕັ້ງເສົາຈົນຮອດຫຼັງຄາພຸ້ນແຫຼະ. ເຮັດວຽກກໍ່ສ້າງນີ້ກະເປັນເບິດເນາະ ເຮັດໄດ້ເບິດ. ກະຄືວ່າບ່າວຈິດຄິດວ່າຈະຫາວຽກຫາງານໄດ້ງ່າຍຢູ່ດອກເນາະ. ເພາະວ່າເພິ່ນກະມີຄວາມສາມາດຫຼາຍ. ຊິມາຢູ່ນີ້ຢູ່ເລີຍບໍ່ ຫຼືວ່າຢູ່ມາຢ້ຽມມາຢາມແລ້ວກະກັບ? ກະມາ ຄືວ່າແຫຼະ ກັບກະຊິກັບໄດ້. ກະໄດ້ເອົາມາເປັນລູກເປັນເມຍແລ້ວເນາະ. ແຕ່ສຸດແລ້ວແຕ່ຜູ້ໃຫຍ່ເພິ່ນຊິເວົ້າແຫຼະ. ເຮັດຈັ່ງໃດ ຂ້າກະຕາຍແລ້ວ ມາເປັນລູກເປັນເຕົ້າຢູ່ພີ້ແລ້ວເດ້ ເຮັດຈັ່ງໃດ. ມີແຕ່ເທົ່ານັ້ນແຫຼະ. ໂດຍ ກະມາຢູ່ນຳກັນເລີຍບາດນີ້ເນາະ. ແມ່ນແຫຼະ. ເອີ ໄປທາງໃດນີ້ຊິໄປນຳ. ເອີ ເພິ່ນເວົ້າບໍ່? ແຕ່ວ່າ ເອີ ເພິ່ນຫ່ວງເນາະ ທຳມະດາແຫຼະເນາະ ພີ່ນ້ອງເອີຍ. ມາຢູ່ນຳກັນແລ້ວບາດນີ້ເນາະ ກະບ່າວຈິດກະເອົາໃຈຊ່ອຍເອື້ອຍເພິ່ນຢູ່ເນາະ. ກະດີໃຈນຳເພິ່ນ ບາດນີ້ມີຄອບຄົວ ມີແບບຜູ້ນຳບາດນີ້ເນາະ ມີເສົາຫຼັກຂອງຄອບຄົວ ແລ້ວກະດີໃຈນຳເພິ່ນ. ມາຢູ່ພີ້ກະພະຍາຍາມເນາະ ພະຍາຍາມທຳຄວາມຮູ້ຈັກກັບຄົນແຖວນີ້ແຫຼະ. ຄ່ອຍໆຢູ່ໄປ ຄ່ອຍໆປັບໂຕໄປ. ຄວາມຮູ້ຈັກກະມີຕັ້ງແຕ່ຊິເຂົ້າຫາຕັ້ງແຕ່ຜູ້ໃຫຍ່ ຄວາມຂ້ອຍຄິດໄວ້. ແມ່ນ. ຊິເຂົ້າຫາຜູ້ໃຫຍ່ວ່າ ເອີ ເປັນຈັ່ງໃດ ໃຫ້ເພິ່ນຊອກທາງຫາເງິນຫາຄຳ. ຄວາມຄິດໄວ້ໃນໃຈ. ແຕ່ວ່າຍັງບໍ່ທັນເວົ້າສູ່ລູກສູ່ເມຍຟັງດອກ. ອໍ ກໍຄືທາງອ້າຍກໍວາງແຜນໄວ້ຮຽບຮ້ອຍເນາະ. ແມ່ນແຫຼະ. ວາງແຜນວິທີຄິດຫາເງິນມາຈຸນເຈືອມາລ້ຽງຄອບຄົວ. ແມ່ນແຫຼະ. ໜຶ່ງມາອາໄສວ່າເອົາຜູ້ໃຫຍ່ທີ່ວ່າຄົນພື້ນຖານນີ້ເປັນອ້າຍເປັນນ້ອງ. ເທື່ອໄປພາຍພາກໜ້ານີ້ ແນ່ນອນວ່າເຮົາຕ້ອງໄດ້ເພິ່ງເພິ່ນຢູ່ແລ້ວ. ແມ່ນໆ. ເອີ ເຮົາເປັນຄົນຕ່າງຖິ່ນເດ້. ແມ່ນ. ມາຢູ່ທາງໜ້າ ອາໄສເອົາບ້ານເອົາເມືອງເປັນພີ່ເປັນນ້ອງ. ແມ່ນ. ຍາດຕິພີ່ນ້ອງເຮົາບໍ່ມີຈັກຄົນເດ້. ຢູ່ພີ້ ອາໄສເອົາບ້ານເອົາເມືອງເປັນພີ່ເປັນນ້ອງ. ແມ່ນໆ. ໂອ້ ຄັກໆໆເນາະ ຄວາມຄິດການວາງແຜນ ຖືວ່າມີຄວາມເປັນຜູ້ໃຫຍ່ຫຼາຍພີ່ນ້ອງເອີຍ. ເອີ ບ່າວຈິດກະຝາກໃຫ້ເດີ ຝາກທາງເອື້ອຍເພິ່ນເດີ ບາດນີ້ເດີເນາະ. ກໍຄືຊິຝາກນຳອ້າຍເພິ່ນໄດ້ຢູ່ດອກເນາະພີ່ນ້ອງ ຄືຄວາມສາມາດເພິ່ນກະມີຫຼາຍເນາະ ເພິ່ນມີຄວາມຄິດທີ່ວາງແຜນໄວ້ຮຽບຮ້ອຍເນາະ ຄິດວິທີຫາເງິນລ້ຽງຈຸນເຈືອຄອບຄົວ. ໂອ້ ສຸດຍອດ ສຸດຍອດ ຄັກໆໆ. ຕ້ອງໄດ້ວາງແຜນແຫຼະ ບໍ່ແມ່ນວ່າເຮົາຊິເບິ່ງຕັ້ງແຕ່ວ່າມື້ນີ້ ຫຼື ມື້ອື່ນ. ອັນນີ້ແມ່ນມັນຫາກິນສືບມື້. ໂດຍ ເຮົາຕ້ອງວາງແຜນໄວ້ອີກ 5 ປີຂ້າງໜ້າຂຶ້ນໄປໂລດ. ໂອ້ ວ່າຂັ້ນຕ່ຳ. ສຸດຍອດຫຼາຍ. ໂອ້ ຄວາມຄິດເນາະພີ່ນ້ອງເອີຍ ສຸດຍອດ ສຸດຍອດ. ເກັ່ງໆໆ. ຂ້ອຍພັດຄິດແນວນັ້ນເດ້. ໃນໄລຍະ 5 ປີນີ້ ເຮົາຊິເຮັດຫຍັງ ເຮັດຫຍັງ. ໂດຍ ມີຕັ້ງແຕ່ວ່າ ວາງແຜນໄວ້ ຜົວເມຍໂອ້ລົມກັນ ວ່າເຮົາຊິວາງແຜນຊີວິດແບບໃດ ໄປແບບໃດ. ຂ້ອຍເປັນຜູ້ນຳພາບໍ່ ຫຼືວ່າເຈົ້າເປັນຜູ້ນຳພາກໍໄດ້. ຂ້ອຍເວົ້າເຈົ້າຕາມຫັ້ນນະ. ໂດຍ ສຸດຍອດ ສຸດຍອດເນາະ. ຈັ່ງໃດກໍຂໍໃຫ້ຮັກແພງເອື້ອຍເຮົາເດີບັດນີ້ເດີ. ກໍຮັກແຫຼະ ບໍ່ຮັກບໍ່ມາໄກປານນີ້ເລີຍເນາະ. ແມ່ນ ບ່າວຈິດເຊື່ອຢູ່ ບໍ່ຮັກນີ້ກໍຄືຊິບໍ່ມາໄກເຖິງປານນີ້ເນາະ. ອັນນີ້ມາເພາະວ່າໃຈສັ່ງມາພີ່ນ້ອງເອີຍ ຕາມຫາຫົວໃຈເນາະ. ຕາມຫາແທ້. ຄັກໆໆເນາະ ມາໄກພໍສົມຄວນເນາະ 200 300 ໂລ. ຕອນທຳອິດກໍບໍ່ຄິດບໍ່ຝັນໄດ້ວ່າລາວຊິເປີດໂຕເຮົາແຮງປານນັ້ນ. ຄືທາງເອື້ອຍແຕວເພິ່ນກໍຈິງຈັງນະ ເພິ່ນຈຶ່ງເປີດໂຕປານນັ້ນເນາະ. ກໍລົມກັນໄດ້ກໍປະມານໝ່ອງ 2 ເດືອນ 2 ເດືອນປາຍ. ເພິ່ນກໍເປີດໂຕເຮົາໂລດ. ໂອ້ ລົງຄອກລົງຄລິບວ່າ ຜູ້ນີ້ແຫຼະ ເອົາຮູບຂຶ້ນ ອອກຂຶ້ນໂພສ ລົງຢູ່ຊ່ອງຢູທູບ ບໍ່ແມ່ນອອກນຳຊ່ອງເນາະ. ອັນນີ້ຫ້າຊ່ອງ ຊ່ອງບ່າວຕາກ ຊ່ອງບ່າວຕຽງ ຊ່ອງສາວບຸນ ຊ່ອງບ່າວໄລ ແລ້ວກໍຊ່ອງບ່າວຫຍັງ ບໍ່ແມ່ນ ອີກຜູ້ໜຶ່ງອະ. ອອກຫຼາຍຊ່ອງເດ້ ຫຼາຍຊ່ອງເນາະ. ກໍເຮົາກໍເຊື່ອວ່າລາວຈິງໃຈແທ້ ລາວຮັກແທ້. ໂດຍ ທາງອ້າຍກໍຮັກຈິງຫວັງແຕ່ງເນາະ ມາຮອດ ນັ້ນແຫຼະ ເຮືອນຮອດຊານເລີຍພີ່ນ້ອງເອີຍ. ເພິ່ນກໍວ່າເພິ່ນບໍ່ມີໃຜ ຢູ່ຕົວຄົນດຽວ. ໂດຍ ເຮົາກໍວ່າ ຂ້ອຍກໍວ່າຂ້ອຍຊິໄປເບິ່ງວ່າ ຢູ່ແບບໃດ ກິນແບບໃດ ເຮັດແບບໃດ ໄປແບບໃດ ຫາແບບໃດຢູ່ພຸ້ນ. ຄັກໆໆເນາະ. ຄັນຫາກວ່າມັນບໍ່ມີທາງຫາຈັ່ງຊີ້ກໍອັດປະຕູໄວ້ ເມືອຫາຢູ່ບ້ານກໍໄດ້. ໂດຍ ພໍຫາໄດ້. ໂດຍ ແມ້ແຕ່ຂ້ອຍຢູ່ພຸ້ນກໍ ຄັນຫາກວ່າເປັນລາຍວັນກໍມື້ໜຶ່ງ 200,000 ແມ່ນບໍ່ຫຼຸດແຫຼະ. ມີທຸກມື້? ກໍບາງມື້ ບາງຮ່ອງກໍເປັນວຽກຮັບເໝົາ ບາງມື້ກໍເປັນວຽກທີ່ວ່າເຂົາເຈົ້າໂທນຳ. ຖ້າວ່າມື້ໃດເຮົາບໍ່ນັ້ນ ເຮົາກໍໄດ້ຢູ່ແສນປາຍ 200,000 ກໍຖືວ່າ ພໍມີໃຊ້ ບໍ່ຫຼຸດ ແສນ. ມີໃຊ້ຕະຫຼອດ. ແມ່ນແຫຼະ ບໍ່ຂາດເລີຍ. ຂໍພຽງແຕ່ວ່າເຮົາດຸແມ່ນໄດ້ຄູ່ມື້. ໂດຍ ຄືເຮົາໄປຫາປູຫາປາຊີ້ ເຮົາກໍໄດ້ອະເງິນ. ແມ່ນ ຖ້າຖືກມື້ໂຊກນີ້ ຢາກວ່ານອງລ້ານໂລດເດ້. ແຕ່ວ່າມື້ໂຊກ ແຕ່ວ່າມື້ບໍ່ໂຊກກໍມື້ແສນປາຍ ວ່າແມ່ນ ມື້ບໍ່ໄດ້ແຫຼະ ມື້ລະແສນ ແສນປາຍ. ອັນນັ້ນຄືເພິ່ນເວົ້າ ຄົນດຸໄປຢູ່ໃສກໍບໍ່ອົດຕາຍດອກເນາະ ມີແຕ່ ແມ້ແຕ່ເງິນມານີ້ກໍເງິນອັນຫວ່ານແຫກໍ ຫາປາ ຂາຍປາ ຂາຍປາ ເຫຼືອຊື້ຢາສູບຢາຄວັນ ເຫຼືອເຕີມນ້ຳມົງນ້ຳມັນເນາະ ເຫຼືອຊື້ຢູ່ຊື້ກິນ ເຫຼືອຊື້ໄດ້ຮອດ ໄດ້ໂທລະສັບໜ່ວຍໜຶ່ງ ເງິນຫວ່ານແຫ. ໂອ້ ຊື້ໂທລະສັບໄດ້ໜ່ວຍໜຶ່ງ 2 ລ້ານ. ໄດ້ຫຼາຍແທ້. ເອົາໄປຄູ່ມື້ເດ້. ຫວ່ານແຫຫາປາເນາະ. ປາຫຼາຍເດ້ຢູ່ພຸ້ນ. ເລືອກໜອງລົງເລີຍແຫຼະ ຈະມັກໜອງໃດຈະລົງໜອງນັ້ນໂລດແຫຼະ. ຄືວ່ານະ ຖ້າເພິ່ນຍັງຄັກຢູ່ ຍັງອຸດົມສົມບູນຢູ່ບໍ່ທ່ານ? ໂອ້ ອຸດົມສົມບູນແລ້ວບໍ່? ປານີ້ຊ້ຳຊິກິນ. ບໍ່ຄືທາງນີ້ເດ້ ທາງນີ້ອຶດຢາກເດ້ ທາງນີ້ ທາງບ້ານບ່າວຈິດນະ ຫາປູຫາປາຍາກໆແລ້ວດຽວນີ້. ຢູ່ທາງພຸ້ນນີ້ ໂອ້ຍ ຄ້າງໝໍ້ໄວ້ຢູ່ເທິງເຮືອນນີ້ ຈັບແຫແລ່ນລົງໜອງພຸ້ນ ຂຶ້ນມາກໍພໍດີໝໍ້. ໂອ້ ຝົນ ຄັກເນາະ. ຄັກໆໆ ເອົ້າເນາະ ຈັ່ງໃດກໍຝາກທາງເອື້ອຍແຕວເດີ ບັດນີ້ເດີ. ໂດຍ ຝາກເບິ່ງແຍງກັນ ຮັກແພງກັນໄດ້ບັດນີ້ເນາະ ມາຢູ່ນຳກັນນະ. ຢູ່ດີມີແຮງ. ໂດຍ ສູ່ຜູ້ສູ່ຄົນ. ໂດຍ ບ່າວຈິດກໍຊິໄດ້ຂໍຕົວກັບກ່ອນເດີບັດນີ້. ໂດຍ ເດີນທາງປອດໄພ. ໂດຍ ເດີນທາງປອດໄພ ຮັກແພງເອົາກັນເດີ. ໂດຍ ໄປລາທາງເອື້ອຍເພິ່ນກ່ອນເດີບັດນີ້ເດີ. ຫຼັງບ້ານ. ເຮັດຫຍັງຢູ່? ຊັກຜ້າຊັກແພເນາະ. ເອົາຫ້ອງດຽວ. ວ່າຊິຊັກແຕ່ເມື່ອວານກໍບໍ່ໄດ້ຊັກ. ເຮັດແມ່ສີເຮືອນເດີບາດນີ້ເນາະ ຊັກຜ້າຊັກແພ ເຮັດຢູ່ເຮັດກິນແລ້ວບາດນີ້. ໂດຍ ເອົາເນາະ ບ່າວຈິດກໍມາສະແດງຄວາມຍິນດີ ແລະ ມາສະແດງຄວາມດີໃຈນຳມື້ນີ້ເດີ. ໂດຍ ໃຫ້ຮັກໃຫ້ແພງກັນເດີບາດນີ້ເດີ. ໂດຍ ຢ່າຮ້າຍຢ່າຫຍັງກັນເດີເນາະ ຄ່ອຍໆເວົ້າຄ່ອຍໆຈາກັນ ຮັກແພງເອົາກັນ. ບໍ່ຮ້າຍແມ່ນບໍ່? ໂດຍ ຮັກກັນໄປດົນໆເດີ ເບິ່ງແຍງເອົາກັນເດີບາດນີ້ເດີ. ໂດຍ ໂດຍ ທາງອ້າຍນຳເນາະ. ໂດຍ ເອົ້າ ນ້ອງຂໍຕົວເມືອກ່ອນເດີບາດນີ້ເດີ. ໂດຍ ຢູ່ດີມີແຮງເດີ. ເບິ່ງແຍງເອົາກັນເນາະ ໂດຍ ທາງອ້າຍຄືກັນ. ໂດຍ ມື້ໜ້າ ມື້ໃດຊິມາຢ້ຽມໃໝ່ເດີ. ໂດຍ ເມືອກ່ອນມື້ນີ້ ຖືວ່າມາລົບກວນເວລາເພິ່ນຈັກໜ້ອຍໜຶ່ງເນາະ. ກັບໄປເດີອ້າຍເດີ ບາດນີ້ເດີ. ເປັນຫຍັງ? ໂດຍ ໃຫ້ໂຊກໃຫ້ ໂດຍ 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 ສະບາຍດີເດີ ໃຫ້ຄົນຕິດຕາມຫຼາຍໆ ສາທຸເນາະ ຢູ່ດີມີແຮງເດີອ້າຍເດີ ວ່າຕັ້ງແຕ່ຊ່ອງບ່າວຊ່ອງຫຍັງ? ບ່າວຈິດ ບ່າວຈິດ ໂດຍ ບ່າວຈິດບ້ານໂຄກ ຝາກຕິດຕາມໄວ້ ໂດຍ ໂດຍ ມີໂທລະສັບສາມເຄື່ອງ ມີສາມເຄື່ອງພຸ້ນນະ ກົດເຂົ້າຕິດຕາມໄວ້ ຂອບໃຈຫຼາຍເດີ ໂດຍ ຢູ່ດີມີແຮງ ໂດຍ ໂອເຄເນາະ ພີ່ນ້ອງ ມື້ນີ້ບ່າວຈິດກະມາຢ້ຽມມາຢາມທາງອ້າຍ ແລ້ວກະທາງເອື້ອຍເນາະ ມາຢ້ຽມມາຢາມເພິ່ນ ມາເບິ່ງທາງ ເບິ່ງໜ້າເບິ່ງຕາທາງອ້າຍຊາຍກ່ອນເນາະ ນີ້ ໂອເຄ ກະຖືວ່າທາງແຟນ ຫຼືວ່າຜູ້ບ່າວຂອງເອື້ອຍແຕວ ກະຖືວ່າມີຄວາມສາມາດຫຼາກຫຼາຍເນາະພີ່ນ້ອງ ກະບ່າວຈິດຄິດວ່າໜ້າຈະເພິ່ງພາ ແລ້ວກະຝາກຊີວິດນຳເພິ່ນ ກະຖືວ່າຈະໄດ້ຢູ່ ເບິ່ງຊົງເພິ່ນກະຄືຊິຈິງຈັງຢູ່ເນາະ ຮັກແທ້ພີ່ນ້ອງເອີຍ. ກະຄືຂີ່ລົດມາເນາະ ກະຫຼາຍກິໂລພໍສົມຄວນເນາະ ເພື່ອມາຫາສາວແຕວພີ່ນ້ອງ ກະຖືວ່າພິສູດເນາະ ພິສູດຮັກແທ້. ເອົ້າ ກະຈັ່ງໃດກະຄ່ອຍໆເບິ່ງກັນໄປເນາະ ຄ່ອຍໆເບິ່ງກັນໄປວ່າຊິເປັນແນວໃດຕໍ່ໄປພີ່ນ້ອງເອີຍ. ເບິ່ງໄປໃນໄລຍະຍາວພຸ້ນແຫຼະເນາະ ຕອນນີ້ເພິ່ນກະມາຢູ່ນຳກັນແລ້ວເນາະ ກະມີແຕ່ວ່າບ່າວຈິດກະຂໍອວຍພອນອວຍໄຊເນາະ ໃຫ້ທັງສອງຄົນຮັກແພງເອົາກັນ ມາສະແດງຄວາມຍິນດີນຳເພິ່ນເນາະ ດີໃຈນຳເອື້ອຍແຕວເນາະ. ມື້ນີ້ກະສິ້ນສຸດການລໍຄອຍເນາະ ທາງຜູ້ບ່າວ ຫຼືວ່າທາງແຟນເພິ່ນກະມາຮອດມາຫາເປັນທີ່ຮຽບຮ້ອຍເນາະ. ກະມານີ້ກະ ເພິ່ນກະເປັນຄົນຖືວ່າເຟຣນລີເນາະ ອັດທະຍາໄສດີພີ່ນ້ອງເອີຍ ຊວນເວົ້າຊວນຈາເນາະ ກະຖືວ່າໂອເຄ. ມີການວາງແຜນຊີວິດວ່າພາຍພາກໜ້ານີ້ຊິເຮັດຊິຫາຈັ່ງໃດເນາະ. ບ່າວຈິດມາຟັງເພິ່ນເວົ້າເນາະ ປະສົບການການເຮັດວຽກເຮັດງານກະຖືວ່າໂອເຄເນາະ. ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ເນາະ ບ່າວຈິດກະຄືຊິມີພຽງສ່ຳນີ້ເດີ. ຈັ່ງໃດກະຝາກໃຫ້ພໍ່ພີ່ນ້ອງເນາະ ຝາກຕິດຕາມ ແລະເປັນກຳລັງໃຈໃຫ້ບ່າວຈິດແດ່ເດີ. ຝາກກົດໄລ ກົດແຊ ກົດຕິດຕາມເນາະ ແລະທີ່ສຳຄັນກະຝາກເບິ່ງໂຄສະນາໃຫ້ບ່າວຈິດແດ່ເດີ ເພື່ອຊິໄດ້ມີກຳລັງໃຈໃນການຖ່າຍທຳຄລິບຕໍ່ໆໄປເນາະ. ຈັ່ງໃດກະຝາກຕິດຕາມເນາະ ເບິ່ງກັນໄປເລື້ອຍໆ. ໂອເຄ ສຳລັບຄລິບນີ້ ບ່າວຈິດກໍເອີ່ຍຄຳວ່າ ສຳບາຍດີ ຂໍຕົວລາໄປກ່ອນເດີ ພີ່ນ້ອງເອີຍ.